ຄົນຫວຽດ. ກາບສະບາຍດີ FC ທຸກຄົນເນາະ. ອັນຕອນນີ້ກະພາທຸກຄົນມາຢູ່ໃນຊ່ອງສຸກສາວລາວໃຕ້ເນາະ. ມື້ນີ້ກະມາກັບເອື້ອຍເນາະທຸກຄົນເນາະ. ສະບາຍດີ ຊິໄປຫາໜໍ່ໄມ້. ໂດຍ ຊື່ຫຍັງເດ້? ຊື່ສາຍ. ສາຍສຸກເນາະ ເອື້ອຍນ້ອງ. ມື້ນີ້ຊິພາໄປຫາໜໍ່ໄມ້ຢູ່ແຖວກໍເຮົາເອງນີ້ແຫຼະເນາະ ແຖວອ້ອມອ່າງ ອັນແຄມເຮືອນນີ້ແຫຼະທຸກຄົນ. ບັນຍາກາດມື້ນີ້ໂຄດດີເນາະ. ໄປທຸກຄົນ ດຽວພາໄປຫາໜໍ່ເນາະ ຫາໜໍ່ເພື່ອຊິມາແກງກິນຕອນທ່ຽງເນາະທຸກຄົນເນາະ. ໄປ ເປັນຈັ່ງໃດນະ ໄປເບິ່ງນຳກັນເລີຍທຸກຄົນ. ໄປ ພາຍ່າງໄປເລີຍ. ບັນຍາກາດແຄມເຮືອນ ມີແຕ່ປ່າຫຍ້າເນາະ. ພຸ້ນ ປ່າໜໍ່ໄມ້ທຸກຄົນ ກໍໜໍ່ໄມ້ອີ່ແມ່ປູກໄວ້ເນາະ ໜໍ່ໄມ້ລ້ຽງໜອງ ບໍ່ເອີ້ນຫຍັງ ໜໍ່ໄມ້ໄຜ່ບ້ານເນາະ. ໄປທຸກຄົນ ມີຂາຕັ້ງກ້ອງ ມັນກໍຊິເປັນສັ່ນໆແດ່ເນາະ. ໝາກງາອີ່ແມ່ເກັບໄວ້ເນາະທຸກຄົນເນາະ. ນີ້ໝາກງາ ງາຂາວ ງາດຳເນາະ ລາວປູກ ລາວຫາກະຕັດ ຫຼັງບ້ານເຮົາເອງທຸກຄົນ ກໍໜໍ່ໄມ້ຫຼັງບ້ານເຮົາເນາະທຸກຄົນເນາະ. ນີ້ ວ້າວ ພຸ້ນ ເອື້ອຍເຮົາໄປແລ້ວທຸກຄົນ ລຸຍເນາະ. ສາວກ້ວຍ ສາວກ້ວຍເອີຍ ສາວກ້ວຍມາຫາໜໍ່ໄມ້ບໍ່ ສາວກ້ວຍ? ສາວກ້ວຍມາຫາໜໍ່ໄມ້ບໍ່ ສາວກ້ວຍ? ໂອ້ ແໜງໜໍ່ໄມ້ຫຼາຍແຮງ. ອັນນີ້ແມ່ນສວນບອນຂອງອີ່ແມ່ເນາະ ລາວປູກໄວ້ລ້ຽງໝູລາວເດີທຸກຄົນ. ນີ້ ເບື້ອງນີ້ຈະເປັນຫ້ວຍເນາະ ນີ້ເຮືອນຂອງແມ່ສາວສຸກເອງເນາະທຸກຄົນ. ອັນນີ້ຍາມແລ້ງແລ້ວເນາະ ປົກກະຕິຍາມຝົນນີ້ນ້ຳແຖວນີ້ຈະເຕັມເນາະທຸກຄົນເນາະ. ນີ້ທາງຫຼັງເປັນປ່າສັກເນາະທຸກຄົນ ປ່າສັກທີ່ວ່າພວກສາວສຸກພາກັນໄປຫາເຫັດປວກເນາະ ຍາມລະດູເຫັດກໍແມ່ນເຂົ້າປ່າເບື້ອງນີ້ເລີຍນະທຸກຄົນ. ນີ້ ສ່ວນນີ້ຈະເປັນກໍໜໍ່ໄມ້ເຮົາ ແລະນີ້ກໍຊິແມ່ນໜອງໆເນາະທຸກຄົນເນາະ ໜອງແບ້ເນາະ ຄອກແບ້ອີ່ແມ່ເຮົາ. ວ້າວ ໜໍ່ໄມ້ ນີ້ທຸກຄົນ ມີແໜງ. ຍາມນີ້ສ່ວນຫຼາຍກໍຊິເປັນແໜງມັນເນາະ ແໜງມັນຊິແຊບເດີທຸກຄົນເດີ. ແໜງມັນຄືຊິຫຼາຍ ກູຕັດເອົາແກ່ໂພດມາຫຼາຍ ແກ່ໂພດຕິເຕືອຍ. ຮະ? ແກ່ໂພດ ເອົາອັນນັ້ນມັນເດ້. ໄປເບິ່ງໝູຂອງແມ່ກ່ອນ. ນີ້ ໜ້າຮັກແຮງທຸກຄົນ ລູກໝູກຳລັງເກີດໃໝ່ເນາະ 10 ໂຕທຸກຄົນ. ນີ້ ໝູແມ່ ໝູຄ້ຳ ໝູຄູນ. ຖ່າຍແລ້ວ ຢູ່ໃນສາວກ້ວຍນີ້ ຖ່າຍແລ້ວ ນີ້ໃນດຳໆຕົວນີ້ ເກືອບຖືກຕາບໍ່? ສາວກ້ວຍເອີຍ ສາວກ້ວຍ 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 ມາເຝົ້າ ມາເຝົ້າແມ່ບໍ່? ມາເຝົ້າແມ່ບໍ່ ສາວກ້ວຍ? ສາວກ້ວຍເອີຍ ມາເຝົ້າແມ່ບໍ່? ພໍແລ້ວ ສ່ຳນີ້ພໍແກງເລີຍ. ໜ້ອຍດຽວໜຶ່ງ. ກົວພໍນັ້ນເດ້ອີກ. ກໍດຽວນະ ຄືຊິເຫຼືອເຟືອແລ້ວເນາະທຸກຄົນ. ປອກບັດນີ້ ໄປນັ່ງປອກຢູ່ພຸ້ນ ໂຕເຫຼືອງດີໆຢູ່ພຸ້ນ. ມື້ນີ້ສຸກກໍຊິເປັນມືກ້ອງເນາະ ເພາະວ່າບໍ່ໄດ້ຖືຂາຕັ້ງກ້ອງມາທຸກຄົນ ກໍເລີຍຊິໄດ້ເປັນມືກ້ອງເນາະ. ດຽວຈັກໜ່ອຍເຮົາຊິໄປຕັ້ງກ້ອງແລ້ວໄປປອກໜໍ່ໄມ້ເນາະ. ອັນນີ້ເນາະ ທີ່ເຂົາອັນນີ້ ໜໍ່ແທບຊິເປັນໜໍ່ຕົ້ນໄມ້ໄຜ່ແລ້ວເນາະ. ເຮັດຖືກບໍ່ວະ? ແບ້ຕົວນັ້ນກໍຮ້ອງ. ເອົາ ນີ້ໄດ້ມາສ່ຳແກງ ບໍ່ເອົາຫຼາຍ. ລູກຂ້ອຍເດີ ລູກຂ້ອຍມີຜູ້ດຽວເດີ ບັກເຕີ ອີສຸກ້ວຍຂຶ້ນໄດ້ ຍ້ອນອີສຸກ້ວຍຂຶ້ນໄດ້ ອອກກຳລັງກາຍ ມັນຍ້ອນຕົວໃດດອກ ອາ ພຸດ ແຮງມັນຫຼໍ່ນະ ແຮງມັນໜ້າຕາແມ່ລ້ຽງມັນກໍດີ ໄປຂູດໄປມັດ ສົກ ຫ້ວຍ ໄປຄົບກັບເຂົາ ເພື່ອຕັ້ງກອງຄັກກະເຕືອຍ ມັນເຫັນເຮືອນນຳເດີ ໄຂ່ອີກ ເປັນໄຂ່ແຮງ ຄັນກູໄຂ່ລະເຂົ້ານ້ຳມັນຊິຢາກກິນຫັ້ນນະ ເປັນໄຂ່ແລ້ວເຂົ້າກິນຫົວ ເຂົ້າບໍ່ພຽງພໍ ໄປກວດນຳໝໍ. ຢູ່ສູ່ກູກໍຍັງເວົ້າໃຫ້ເລີຍ ເພາະວ່າບໍ່ຢາກກັບມາ ເພາະວ່າ ຄັນລາວກັບມາຕອນໃດກໍກັບມາເດີ ຂ້ອຍຊິພາໄປຢູ່ໝ່ອງເກົ່າ ແຕ່ມັນໂອເຄ ໝົດໃຈແລ້ວກັບມາກໍບໍ່ໄດ້. ໂອເຄ ແລ້ວມັນມື້ອື່ນຊິພາເຈົ້າໄປທ່ຽວ. ເຈັບໄດ໋ ສູບງົວບໍ່ເຈັບ ເຈັບໄດ໋ເນາະ ມັນລະເບິດຮັກເຮົາເລີຍ ຈັກຄືຊິແມ່ນເບິ່ງໜ້ານີ້ ກໍບໍ່ໄປ ຊິໄປເຮັດຫຍັງ ກໍຮູ້ຢູ່ວ່າຕໍ່ໄປມັນໄປກັນບໍ່ລອດ ໄປເຮັດຫຍັງ. ໄປຕອນນີ້ ໄປກັນບໍ່ລອດຄືເກົ່າ ໄປໃຫ້ແມ່ລາວກໍບອກ ກັບມາແລ້ວ ລຳບາກໃຈມັນນະ ຜິດກັນແຕ່ລະເທື່ອມັນນະ ມີອ້າຍອັນໜຶ່ງ ລູກສາວແມ່ລະພາໄປຊື້ມາ ເຮັດແບບຢູ່ການເງິນ. ໄມ້ສົດໆຈາກຕົ້ນເນາະ. ເຮັດນ້ຳແຂນໆ ທຸກຄົນ ແຊບເນາະ. ຫອມຜັກຂະແຍງຂະໜາດ. ກິນທ່ຽງທຸກຄົນ ກິນເຂົ້າທ່ຽງ ແກ້ມກັບຜັກກະເສດເນາະ. ຕວຍໆເລີຍ. ໂອ້ ຕາແຊບຫຼາຍ. ມາເດີ ມາເດີ FC ທຸກຄົນ ກິນເຂົ້ານຳກັນກັບສາວສຸກເດີ. ມາກິນເຂົ້າກັບຄອບຄົວສາວສຸກເດີ. ມື້ນີ້ກິນແກງໜໍ່ໄມ້ເດີທຸກຄົນເນາະ. ກິນທ່ຽງ ມາເດີ ມາເດີ. ປາກໍໄດ້ສອງໂຕແລ້ວ.